ໄມ້ແຄນບໍ່ ຂຽງອັນນີ້? ແມ່ນ ໄມ້ແຄນ. ນີ້ເອົາໄວ້ອັນໃຊ້ງານຍາມມີງານໂດຍສະເພາະເລີຍເດ້ນີ້. ທີ່ຈະ ບໍ່ແມ່ນເວົ້າຄວາມໃດອັນນີ້ພີ່ນ້ອງເອີຍ ເວົ້າຮີດ ມາຂໍເມຍ ຖ້າລຸ້ນເບິ່ງວ່າຢູ່ໃນສາມຄົນທາງນັ້ນນະ ຜູ້ໃດຊິເປັນເຈົ້າສາວ? ມີຄົນໃນໃຈລະຕິ? ອຸ້ຍ FC ບ່າວຕຽງ ຕຽມລົດ ຕຽມຄ່າດອງໄວ້ລົດ. ນັບວ່າເປັນບຸນທີ່ອ້າຍໄດ້ມາພົບນາງ ຜູ້ສາວໜ້າດ້ານ ໜ້າສີດາ ບ້ານທົ່ງເມືອງຫຼວງ. ອ້າຍຄົນບ້ານໄກ ໃນໃຈຫວັງຢາກເດີນຄວງ. ຕຽມໂຕລົງໄປບ້ານທົ່ງ ຈຸດປະສົງ ຈຸດປະສົງໄປຫຍັງ ນ້ອງນ້ຳ? ສະບາຍດີ. ສະບາຍດີ. ມື້ນີ້ເຮົາຊິໄປໃສນ້ອງນ້ຳ? ໄປຂໍເມຍໃຫ້ນ້າບ່າວເຄນວ່າແມະ. ວ່າເດີ ແມ່ນບໍ່? ອ້າຍນ້ຳບໍ່ຢາກໄດ້ບໍ່ເມຍ? ອ້າຍນ້ຳບໍ່ຢາກໄດ້ບໍ່? ເອົາບໍ່ເມຍ? ມີແລ້ວ. ມີຢູ່ໃສວະ? ໂອ້ຍ ມີລະ. ດຽວຕອນນີ້ຮັບພໍ່ເຖົ້າກ່ອນພີ່ນ້ອງ ແລ້ວກໍຕຽມໂຕອອກເດີນທາງ. ໂອ້ ຫ້ອງ ປ.1 ຄືກັນ. ດຽວເຮົາໄປ ເດີນທາງໄປບ້ານທົ່ງ ບ້ານທົ່ງກໍຫ່າງຈາກບ້ານບ່າວຕຽງຄຳໄດ້ກໍ 18 ກິໂລແມັດເນາະ ແຕ່ວ່າເສັ້ນທາງຈະຕ້ອງໄດ້ໄປທາງແດງ ແລ້ວກໍຂຶ້ນພູລົງພູເນາະ. ເສັ້ນທາງຊິເປັນແນວໃດ ເພິ່ນປັບປຸງຫຼາຍໜ້ອຍສ່ຳໃດ ແລ້ວກໍເຮົາກໍຊິໄດ້ຕິດຕາມກັນນຳກັນ. ໂອ້ຍ ອ້າຍນ້ຳຂຶ້ນກ່ອນແມ່ ແມ່ຂຶ້ນແລ້ວອ້າຍນ້ຳກໍຂຶ້ນຍາກແຫຼະ. ນ້ຳຂຶ້ນມາ ພໍດີລະ ລົດທາງເຮົານີ້. ນ້ຳຂຶ້ນບໍ່ຍາກ ຈະຂຶ້ນຕາມຫຼັງເຮັດອັນໂລດຊັ້ນນະ. ມາເລີ່ມຕົ້ນເສັ້ນທາງ. ເຄາະເບິ່ງນ້ຳມັນແລ້ວ ນ້ຳມັນບໍ່ມີ. ເຈົ້າເຮັດໃໝ່ແລ້ວເນາະ. ພໍດີຈະຝົນເນາະ ຝົນມັນ ແມ່ນ ເຂົາກໍໃສ່ຫີນນຳໄດ້ນີ້. ຄັນໄດ້ສ່ຳນີ້ແຫຼະ ຫີນມັນຄືໂລຄັກໆ ຢູ່ເລີຍເດ້. ແມ່ນ ຄັນໂລໄດ້ແລ້ວກໍໄດ້ນະ. ທາງເພິ່ນແກ່ງວິດນັ້ນເດ້ ບໍ່ໄດ້ເປ ບໍ່ໄດ້ເພເລີຍເດ້. ຄັນໂລໄດ້ແລ້ວມັນກໍຮຽບຮ້ອຍນະ. ມັນກໍຍັງຂະຫຍາຍອອກຢູ່ເນາະ. ບ້ານໂອ ບ້ານສົງ ບ້ານສົງມານີ້. ໂອ້ຍ ຜູ້ນັ້ນຈຸ່ມຢ້ຽມຊິວບິດເລີຍ. ຄັກແລ້ວກໍສ່ຳນີ້ນະ ໄປໄດ້ຢູ່ບໍ່? ຮູ້ແລ້ວວ່າ ຄືວ່າ ໂອ້ຍ ຂັບຈັກ ເພີກໍເລີຍຍັງບໍ່ກ້າຂັບ. ເຂົາເຈົ້າປັບປຸງໄດ້ຄັກແຮງແລ້ວສ່ຳນີ້. ໂອ້ຍ ຊິຍອມແຫຼະ ອັນທາງນັ້ນ ຢ້ານທາງເປັນໄງ ຈະທຳຊິຕີ. ໂອ້ ສ່ຳນີ້ສະຄັກແລ້ວ ລົງຫີນສ່ຳນີ້ນະ. ລົງຫີນສ່ຳນີ້ລະເສີ. ແມ່ນ ຄືວ່າໂລແໜ້ນໆ ຕື່ມເນາະ ຢູ່ໃດນະ ຈະບໍ່ເພແລ້ວ. ເອົາໄປນີ້ຮອດບ້ານແລ້ວກ່ອນ. ໜ້າດ່ານ ໜ້າດ່ານລະຕີນພູ ໄປໜ້າດ່ານໄປຍັງບ້ານທົ່ງ ໄປບ້ານທົ່ງ ບ້ານເມືອງຫຼວງ ໄປເມືອງຫຼວງໄປບ້ານໂພນຄໍ້. 50 ແມັດມີທໍ່ 50 ແມັດມີທໍ່ ເພິ່ນຈົກອອກໃຫຍ່ສົມຄວນເລີຍ. ເອີ ໃຫ້ເຂົາເຈົ້າກະຄັກ ບາດນີ້ມີທາງ ມີໄຟຟ້າ ຢູ່ 5 ຄ່ຳ ຄັກ ຂ່າວວ່າດອງລູກອັນພໍ່ຈີນ ແຕ່ບໍ່ເຫັນມັນຈະບອກ ບໍ່ເຫັນມັນຈະບອກຍາກ ຄັນເຂົາບໍ່ບອກນີ້ຍາກ. ເອີ ມາບໍ່ ວ່າບໍ່ບອກ ຈັ່ງວ່າລະບໍ່ ເຂົາເຈົ້າຊິຈົກ ເຂົາເຈົ້າຊິຈົກຂຶ້ນເທິງໃນທາງ ສ່ວນຫຼາຍກໍບອກຢູ່ບໍ່ໄວ ເສັດແນ່ນອນແລ້ວ. ໂອ້ ເຂົາເຈົ້າຊິຕັດແລ້ວຊື່ໄປທາງນັ້ນເລີຍ ແລ້ວລົງຫັ້ນ. ທາງຕໍ່ໜ້ານີ້ຊິບໍ່ໄດ້ທ່ຽວແລ້ວຫວ່າງນີ້ນີ້ ເພາະວ່າເຫັນແລ້ວເຂົາເຈົ້າຕັດຂຶ້ນເທິງພຸ້ນ ຕັດແລ້ວຂຶ້ນເທິງແລ້ວລົງນີ້ນີ້. ໂອ້ ພຸ້ນນະ ຕອນນີ້ມັນໄກພູ ໄກນັ້ນໂພດເດ້ ເຂົາຕ້ອງເອົາລົງມານີ້ນີ້. ຫ້ວຍນ້ຳ ຫ້ວຍໂຕນີ້ນີ້ເນາະ ເຮັດແບບ ເຮັດຂົວໃຫ້ນ້ຳໄຫຼກາຍເລີຍເນາະ. ເອີ ຄືຊິຄັກ ບໍ່ໃຫ້ໄຫຼລົງນີ້ນະ ໃຫ້ໄຫຼກາຍໄປເລີຍ ແລ້ວໄປຕົກໃສ່ພຸ້ນ ນ້ຳຕົກ. ຍາມຝົນຄືຊິແຫ້ງເນາະ ແຫ້ງ ແຫ້ງຈົນໄປບໍ່ໄດ້ພຸ້ນລະ ແຫ້ງກໍ ຂາດເລີຍ. ແລ້ວບັດນີ້ກໍຊິຮອດບ້ານນາດ່ານ. ແຕ່ກ່ອນຈຸດນີ້ນີ້ເປັນຈຸດທີ່ຍາກທີ່ສຸດ ມັນທົບໂພດຫວ່າງນີ້ນະ ພໍດີກະເທີນ ຈັກເພິ່ນຊິຕັດແນວໃດເທີນ. ເຄື່ອງບໍ່ໄດ້ຂຸດ ເຄື່ອງບໍ່ໄດ້ອອກ ຕັດລົງພີ້ເລີຍບໍ່ເນາະ ຢ້ານແລ້ວເກົ່ານີ້ແຫຼະ ແລ້ວເກົ່າ ພີ້ ຈົກມາພີ້ເລີຍຊະ ສະບາຍ. ບ້ານນີ້ບໍ່ ຈົກລົງ ເອີ ບ້ານນາດ່ານລະນີ້. ໂອ້ ເຂົາເຈົ້າຈົກກວ້າງສົມຄວນເລີຍ ເຂົາເຈົ້າຂະຫຍາຍອອກກວ້າງ. ໂອ້ ຢ່າງນັ້ນມັນມາຊື້ແບ້ຈັ່ງໃດແຖວບ້ານ ຄັກແລ້ວ ບ້ານພີ່ນ້ອງເອີຍ ເສັ້ນທາງອີກ ໄປແບ້ເຖິກແບ້ພັງ ອີກປີໜຶ່ງ ປີທີສອງກໍຊິ ແບ້ເຖິກແບ້ພັງ ໄດ້ເສັ້ນທາງປູຢາງຄັກແນ່ແລ້ວບັດນີ້ ເພິ່ນຈົກອອກກວ້າງໆເລີຍ. ຮູ້ແລ້ວຈະໄປແລ້ວ ມັນຍັງບໍ່ໄດ້ ລູກມື້ຈະເຮັດໄປທາງເມືອງທອງ ທາງມື້ຈະໜຶ່ງ ວິດພູມາກະຈະມີອີກກຸ່ມໜຶ່ງພີ່ນ້ອງ ທີ່ເຂົາເຈົ້າເຮັດທາງຈາກບ້ານນາດ່ານໄປຫາບ້ານນາຕານ ເຂົາເຈົ້າກໍຖືໂອກາດໃຫ້ເຂົາປັບດິນໃຫ້ເລີຍເນາະ ດິນ ເມືອງລາວນີ້ ແຕ່ລະເມືອງ ແຕ່ລະເມືອງນີ້ ໂອ້ ເປັນລັອກ ເປັນຮ່ອງ ເປັນກວນໄປ ເພາະວ່າຈະມີຜາຫຼາຍ ພູຜາຫຼາຍ ໄປທ່ຽວອັນເມືອງວຽງທອງກໍເປັນຮ່ອງໜຶ່ງ ກວນໜຶ່ງຕ່າງຫາກ. ສະບາຍແລ້ວ ມັນຈົກຕ່ຳລົງແລ້ວກໍເອົາກວ້າງອອກ. ເອີ ຢູ່ຫັ້ນຂຶ້ນເປັນໂນນສູງຢູ່ເດ້ ສູງແລ້ວເດ້ ເຂົາເຈົ້າຖົມເບິດແລ້ວເດ້ ພວກນີ້ກໍໄດ້. ອັນນີ້ເຂົາຈົກລົງເບິດເດ້ ຈົກແລ້ວກໍມາຖົມ ແລ້ວກໍພຽງແລ້ວບັດນີ້ ຄັກລະສະບາຍ ໄປສະບາຍກໍ ເອົາ ຢູ່ບ້ານນີ້ກໍສະອາດຢູ່ ນາດ່ານ ນາດ່ານ ນາສີດາ ບ້ານທົ່ງ ເຮືອນກໍຊິລຸບໆລົງໄປຊັ້ນແລ້ວບັດນີ້ ເຂົາຖົມທາງແລ້ວເດ້ ຢູ່ກອງທາງແຫຼະ. ໃກ້ຊິຮອດເຮືອນເຈົ້າສາວແລ້ວ ຊິໄປເບິ່ງຮີດຄອງປະເພນີທາງບ້ານທົ່ງມີອີ່ຫຍັງແດ່. ເກັບພາບບັນຍາກາດໄວ້ພີ່ນ້ອງ ຈັກໜ້ອຍກໍຊິບໍ່ໄດ້ເຫັນເສັ້ນທາງແດງແບບຊີ້ລະ ບໍ່ເກີນອີກປີໜຶ່ງ ຈັກໜ້ອຍກໍເປັນທາງຢາງເບິດ ເປັນທາງຢາງ ທາງດຳເບິດບາດນີ້ ສະດວກສະບາຍຂຶ້ນ ວິຖີຊີວິດກໍຊິຕ່າງໃດບາດນີ້ ຄ່າດອງກໍຊິແພງກວ່າເກົ່າອີກບາດນີ້. ຄວາຍເຂົາເຈົ້າຍັງຫຼາຍນະ ດຽວນີ້ນະ ເອີ ໄດ້ຊຳເໜືອ ທາງແນວນີ້ຊິບໍ່ສົມຄວນເອົາຄ່າດອງແພງ ທາງຂີ້ຮ້າຍໄປຍາກ. ບ້ານນີ້ຈະບໍ່ແມ່ນໄດ້ຈັດສັນ ຢູ່ຄືເຮົາຈື່ຫັ້ນນັ້ນແຫຼະ. ແມ່ຫຼານຫັ້ນເດ້. ຢູ່ຄືເຮົາຢູ່ຈື່ຫັ້ນແຫຼະ ເອົາແຕ່ຜູ້ໃດຢາກປູກບໍ່ເລີຍລະປູກນະ ລວມເຮືອນນັ້ນແຫຼະແລ້ວນະ. ນີ້ລະເຮືອນເຈົ້າສາວ ເຮືອນເຈົ້າສາວ ມັດສະດານີ້. ຈອດ ຈອດ ໂອ້ຍ ຮອດແລ້ວ ຮອດແລ້ວ ເຮືອນເຈົ້າສາວ ມາຂໍເມຍຢູ່ນີ້ລະພີ່ນ້ອງເອີຍ. ນີ້ບໍ່ເຈົ້າສາວຮະ? ເຈົ້າສາວຢູ່ເທິງເຮືອນພີ່ນ້ອງເອີຍ ເດີລະ ເອົາເດີ. ສະບາຍດີ. ຮອດແລ້ວພີ່ນ້ອງ ຮອດແລ້ວ ດຽວຂຶ້ນໄປເບິ່ງເທິງເຮືອນ ວ່າຕອນມາຮອດນີ້ເພິ່ນຊິເຮັດອີ່ຫຍັງແດ່. ສະບາຍດີ. ແມ່ນໃຜນອນໃນອູ່ບໍ່ມີຫວາ? ເອົາ ຂຶ້ນມາເບິ່ງດູ ມາຂໍສາວບ້ານທົ່ງນີ້ ແນ່ ບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ. ປ້າໂທ້ ໃກ້ລຸງຕານອນ ມານອນຖ້າຢູ່ພີ້ບໍ່ລະ? ໂອ້ ຫັນແຮງ ຫັນແຮງ ຢູ່ດີມີແຮງ ອ່ະ ຫັນແຮງ. ໂອ້ຍ ຊິໄດ້ເປັນເຂີຍບ້ານທົ່ງແລ້ວນ້ອງຂ້ອຍ ເຮັດກິນຕ້ອນຮັບ ແມ່ນທຳມະດາພຸ້ນ. ຖາມຢູ່ບໍ່? ຖາມປ້າຖາມລຸງຢູ່ບໍ່ວ່າກິນເຂົ້າມາຫຼືຍັງ? ຍັງ ກິນແລ້ວ ຖ້າເຈົ້າກິນແລ້ວ ເຮັດຫຍັງໃຫ້ສູ້ກິນນີ້? ຈຸ້ມຊີ້ນ. ໂອ້ ເຫັນນະ ໂອ້ ເພິ່ນຂ້າງົວຕ້ອນຮັບເລີຍນະພີ່ນ້ອງ. ບໍ່ທັນໄດ້ເຮັດຫຍັງຊ້ຳ ເພິ່ນຂ້າງົວຕ້ອນຮັບກ່ອນລະ. ນີ້ວ່າທີ່ນ້ອງໃພ້ ນ້ອງສະໃພ້ ໂອ້ ຈຸ້ມໄປຊີ້ເລີຍຫວາ? ຊີ້ນງົວບໍ່ລະ? ຊີ້ນງົວ. ມາເບິ່ງດູ ທາງພີ້ນີ້ມີອີ່ສັງ? ປ້າໂທ້ ຜັກທາງນີ້. ໂອ້ ຊານເພິ່ນຄັກອີ່ຫຼີ ແບບບໍ່ມີຫົວເລີຍ. ຖືວ່າເມົາໆແດ່ໜ້ອຍໜຶ່ງນີ້ ລົງມາບໍ່ໄດ້ເດ້ທາງນີ້ເນາະ ມາບໍ່ໄດ້ທາງນີ້ ເມົາໆແດ່ແລ້ວແມ່ນບໍ່ໄດ້ແທ້ໆ. ເສົາໄຟ ສຸດຍອດເລີຍພີ່ນ້ອງ. ມີແຕ່ເຄື່ອງໃນ. ບໍ່ ບັກເພນໄປເອົາຊີ້ນ ບໍ່ມີເພຍ. ໃສ ບໍ່ມີເພຍ? ມີຢູ່. ມີຢູ່ບໍ່? ມີຢູ່ເນາະ. ບໍ່ມີເພຍ ເຮົາກໍຕຳແຈ່ວເອົາ ຕຳແຈ່ວມາເອືອດ. ບໍ່ມີ ລາວກໍບອກເຂົາໃສ່ໃຫ້ແລ້ວ. ຢູ່ພີ້ກໍກິນແຈ່ວມາເອືອດນຳຄືກັນບໍ່? ແຈ່ວມາເອືອດຜູ້ດຽວ. ເອີ ໃຄແນ່ເນາະ ໄດ້ລູກໃພ້ກັບລູກໃພ້ກິນແຈ່ວມາເອືອດ. ບໍ່ມີເພຍ. ຈ໊ະເອ ໂອ້ຍ ໝູ່ບໍ່ ຫຼືນ້ອງສາວ ໃສ່ລະ ບໍ່ລະ ນ້ອງ ອໍ ເປັນພີ່ນ້ອງກັນ. ໂອ້ ບໍ່ທັນໄດ້ໄປຈັກເທື່ອ ມີເຮືອນອີກຕິ ທາງນີ້ກໍໄດ້. ຄົນມັນກໍໄດ້ ເມົານີ້ລົງມາບໍ່ໄດ້. ເອົາ ຍັງເວົ້າຢູ່ ພະລາດຄົນຂີ້ຖັງໂລດແລ້ວ. ຢ້ານບໍ່ແມ່ນ. ຕົກພຸ້ນແລ້ວ. ຢ່າລົງຫຼາຍຄົນນະ ເຮົາຢ້ານຫັກໄດ໋. ໄດ້ຈັ່ງໃດ ອັນຊານໃໝ່ ເປັນຄອນເທັນເລີຍເນາະ. ປ້າ ຕາຍ ບໍ່ມີເດ້ແມ່. ອັນນີ້ລູກອ້າຍລູກນ້ອງຫວາ ລາວນ້ອຍ ນີ້ ຜູ້ນີ້ ນີ້ ນ້ອງດຽວນີ້ ເຮືອນຢູ່ນີ້. ເອີ ສາວຫຍັງ? ບັກເຄນມັນບໍ່ກວດເບິ່ງ ບໍ່ລະ ອັນນີ້ ຊື່ຈັນທາ ຈັນທາ ສາວຈັນທາ. ອ້າຍໂສດເດີ ແທ້ ໂສດແທ້. ເອົ້າ ໂສດແທ້ຫວາ ຢືນໂກໂດຢູ່ນີ້. ບໍ່ໂສດແລ້ວ ມີເມຍແລ້ວ. ຢູ່ໃສເຮືອນເຈົ້າ ຢູ່ໃສລະ? ຫຼັງນັ້ນ ຫຼັງສຸດທ້າຍແມ່ນບໍ່ ຫວ່າງຫັ້ນນະ? ເອີ ນ້ອງຈັນທາ ສາວບ້ານທົ່ງ ຍັງຮຽນຢູ່ບໍ່? ຈົບແລ້ວ. ຈົບ ມ.7 ລະ ໄປຮຽນຕໍ່ລະ. ເອີ ຈົບປີເລີ? ໝົດນ້ຳນີ້ແມ່ ໝົດບໍ່ເລີ? ຈົບປີນີ້ຫວາ? ຈົບໄດ້ 2-3 ປີແລ້ວ. ປາດໂຕ ແລ້ວອອກມາເຮັດອາຊີບເປັນຊາວນາ ເປັນຄູບໍ? ຫາເງິນ ໄປຫາເງິນ ໄປຫາຢູ່ໄທ. ສາວບ້ານທົ່ງໄປໄທຫຼາຍເດ້ພີ່ນ້ອງເອີຍ. ໂອ້ ທາງພຸ້ນເຮັດລະພຸ້ນ. ແນວນີ້ໄດ້ຮີດຄອງປະເພນີ ຄັນໄປຂໍເມຍຕ້ອງມີໝູເດ້ ເອົາໝູໄດ້ໄປຂໍພີ່ນ້ອງ. ສາວບ້ານທົ່ງນີ້ໄດ້ເອົາໝູໄປຂໍ. ນ້ອງຈັນທາມີອ້າຍເອື້ອຍນ້ອງຈັກຄົນລະ? ບະ ມີອ້າຍເອື້ອຍນ້ອງຈັກຄົນ? ຫ້າຄົນ. ຫ້າຄົນ. ສ້າງຄອບຄົວເບິດລະ? ຍັງ. ຍັງເບິດເລີຍ. ເຈົ້າເປັນລູກຜູ້ກາງຫວາ ຫຼືຜູ້ກົກ? ກາງ. ແຊບປານນີ້ນ້ອຍໜຶ່ງ. ເອົາ ກໍໃສ່ນີ້ໄປ. ບັນຍາກາດສູ່ຂໍເດ້ພີ່ນ້ອງນີ້ ການມາຂໍເມຍ ຂໍສາວບ້ານທົ່ງມື້ນີ້. ມື້ໜ້າກໍຊິໄປຂໍສາວບ້ານນາຫ້າງ ກໍຕ້ອນຮັບກັນແບບອົບອຸ່ນໄປຊີ້ເລີຍ. ມາຮອດແລ້ວກໍມັນກໍມີພາເຂົ້າພານ້ຳເດ້. ສະຜີຫາບໍ່ແມ່ນບໍ່? ບໍ່. ເອີ ແຈ່ວໝາກເອືອດຊື່ໆ. ໄປລະ ຈະຊິມລະ. ເຮືອນຄົວເພິ່ນ ເຮືອນຄົວເພິ່ນຄັກແຮງຢູ່ຈຸດນີ້. ຖົງພຽງງົວຄວາຍນະ ມາເອົາເວັນໜ້ອຍໜຶ່ງ ໜ້ອຍແລ້ວ ແລ້ວ 4 ໂມງຫັ້ນ ຍິນບໍ່? 4 ໂມງແລ້ວ. ພາເຂົ້າ ພາເຂົ້າ ວ່າທີ່ນ້ອງໄພເຮົາຍໍພາເຂົ້າມາ. ໂອ້ ແຈ່ວເພຍມາແລ້ວ ມາ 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 ກິນເຂົ້າກ່ອນຊິລົມວຽກລົມງານ ກໍກິນເຂົ້າຊະກ່ອນເດ້. ພາເຂົ້າ ຈັກໜ້ອຍຊິເວົ້າດຽວບໍ່ເຂົ້າ. ກິນເຂົ້າເຮົາ ເພິ່ນທາງເຈົ້າສາວກໍຕ້ອນຮັບຂັບສູ້ດີໆ ມາແລ້ວກໍແຕ່ງພາເຂົ້າພານ້ຳມາໂລດ. ຂອບອົກຂອບໃຈ ນີ້ລະຄວາມລຽບງ່າຍຂອງຄົນລາວເນາະ. ແຕ່ເຂົ້າຄົວໝູບໍ່ເປັນ ນັ່ງໄປເບິ່ງເຂົ້າຄົວ. ໃຜ? ລູກເຂົ້າຄົວໄດ້. ເອີ ເປັນເຈົ້າພາບ. ຖ້າເຮົາ ເພິ່ນໂທຫາເຈົ້າຂອງອັນນັ້ນ ໃຫ້ເພິ່ນຂ້າງົວແລ້ວເອົາບີກັບເພຍມາໃຫ້ເຮົາ. ແມ່ນຫຍັງກ່ອຍ? ຊີ້ນລະເອົາໂລດ. ຄົນມັນນີ້ບໍ່? ເຮົາບໍ່ເອົາຊີ້ນ ເຮົາມີແລ້ວ. ແຕ່ເຮົາຮ້ອງບໍ່ກ້ອຍໝູເນາະ ເຮົາບໍ່ຮູ້ ຈະໄດ້ລາວ. ບໍ່ຮູ້ແຫຼະ ກ້ອຍກົ້ນ. ອ່ະ ໄປລະ ໄດ້ເບິ່ງຫຍັງເດ້? ຫຶ? ຜູ້ສາວນີ້ເບິ່ງຫຍັງ? ມາເບິ່ງໂທລະສັບ ເບິ່ງກາຕູນບໍ? ດີໃຈບໍ່ ຈະໄດ້ອ້າຍເຂີຍຫະ? ດີໃຈບໍ່? ບໍ່ດີໃຈ? ໂອ້ຍ ຕ້ອງດີໃຈລະບໍ່ເຮີ້ຍ? ເນາະ ເວົ້າບໍ່ດີໃຈ ດີໃຈລະຫວາ? ເອີ ກັນແນວນັ້ນລະບໍ່? ໃຜຊິວ່າບໍ່ດີໃຈເນາະ ເນາະ. ເບິ່ງພາເຂົ້າ ຕ້ອນຮັບຂັບສູ້. ໝາກແຕງ ເອີ ປີທາງພີ້ລະບໍ່ກິນເຂົ້າຕິ? ໃຫ້ດອງທາງນັ້ນກິນກະອີ່ມແລ້ວເນາະ. ກິນກະອີ່ມ ມາລອງແຕ່ກິນອີ່ມລະມາແຕ່ມັດແຂນ. ເອີ ເອີ ຄະແນນເຫັນໜ້າແລ້ວອີ່ມເນາະ. ຄະແນນຈະເຫັນໜ້າດອງຊື່ໆກະອີ່ມລະ. ແມ່ນເດ້ ແມ່ນແລ້ວ. ອໍ ນີ້ໆ ເປັນເຈົ້າສາວບໍ່ເຮີ້ຍ? ຮະ? ເປັນເຈົ້າສາວບໍ່ນີ້? ຕອນຍັງນ້ອຍ. ວ້າ ມີຝ້າຍມັດແຂນເຕັມແຂນນີ້ ເປັນເຈົ້າສາວຕິ? ແມ່ນ. ເອີ. ນີ້ຄືການກະກຽມທີ່ຈະ ບໍ່ແມ່ນເວົ້າຄວາມໃດອັນນີ້ພີ່ນ້ອງເອີຍ ເວົ້າຮີດ ມາຂໍເມຍ ຖ້າລຸ້ນເບິ່ງວ່າຢູ່ໃນສາມຄົນທາງນັ້ນນະ ຜູ້ໃດຊິເປັນເຈົ້າສາວ ມື້ແລງ. ເອົ້າ ຟ້າວຕົວບອກ ກຳລັງໃຫ້ FC ລຸ້ນຢູ່ວ່າຊິມາຂໍຜູ້ໃດນະ ໃຫ້ເພິ່ນລຸ້ນຢູ່. ຜູ້ນັ້ນມີຄົນມາຂໍແລ້ວເນາະ ຜູ້ນີ້ໄດ້ມີຄົນມາຂໍລະ ຍັງ. ນ້ອງບໍ່ລະນ້ອຍ? ພີ່ນ້ອງດຽວ ພີ່ນ້ອງດຽວເບິດເລີຍ. ນ້ອງສາວຈັນທານີ້ ເປັນເອື້ອຍ ແລ້ວຜູ້ນັ້ນ ແລ້ວຜູ້ນີ້ນ້ອງສາວຫຼ້າ. ແລ້ວເບິດໃນເຮືອນເພິ່ນລະແຕ່ງງານແຕ່ຜູ້ນັ້ນ. ແມ່ນ. ສາມສາວເນາະ ທາງພຸ້ນເນາະ ໄດ້ເຂີຍໜຶ່ງແລ້ວ ຍັງອີກສອງເຂີຍ. ເອົ້າ ມາລຸ້ນພີ່ນ້ອງ. ຜູ້ໃດຕິດຕາມບ່າວຕຽງມານີ້ກະມາຂໍຜູ້ສາວບ້ານທົ່ງ ມື້ນີ້ກະຊິມີຜູ້ສາວບ້ານທົ່ງອີກຫຼາຍໆຄົນມາຮ່ວມ ແລ້ວກະສຸດທາງເລືອກເລີຍບາດນີ້ ເລືອກເອົາໄດ້ ມາເລືອກເອົາເລີຍ. ຄ່າດອງບໍ່ແພງດອກພີ່ນ້ອງເອີຍ ຄະແນນມີຄຳ ຄ່າດອງບໍ່ແພງ. ແມ່ມີຄຳມາ ເນາະ ສອງບ້ານເຮງມັກ. ມີບາງບ້ານເຂົາເຈົ້າເວົ້າໄປຊີ້ໃດ ຄັນເອົາຜົວໃນບ້ານລະຄ່າດອງລະຊິເອົາຖືກ ເຂົາເຈົ້າວ່າ ຄ່າດອງ 10 ລ້ານວ່າ ບັດເອົາຜົວບ້ານໄກພັດຂຶ້ນ 50 ລ້ານ. ບັດເອົາຜົວຕ່າງປະເທດພັດແຮງຫຼາຍກວ່າເກົ່າອີກ. ຊື່ຫຍັງເກາະຜູ້ນັ້ນນະລະ? ກົງຕາ. ຮະ? ສາວກົງຕາ ກົງຕາ. ເປັນນ້ອງສາວຂອງ ຈັນທາ ຈັນທາ ຈັນທາກົງຕາ. ເອື້ອຍໄມ້ຄຸນພຸ້ນ. ເອົ້າ ຄືແປກໝູ່ຊັ້ນນະ. ເອົ້າ ອີເດຊະ ເກີດກ່ອນເດ້ເນາະ ເພິ່ນຍັງບໍ່ທັນໄດ້ຄິດຊື້ຂອງ ຍັງຂອງຍັງປາດູນ້ອຍຍອດ. ສາວກົງຕາມີແຕ່ຄົນນະ ແຕ່ຄ້າຍຄືກັນກັບຫຼ້ານ້ອຍ ກໍຄືກັນເລີຍ. ໜ້າແບບໂຄງໜ້ານະອັນດຽວເລີຍ ຄິດວ່າເປັນອ້າຍນ້ອງຜູ້ນີ້ສ່ຳໃດແທ້. ມີຄົນໃນໃຈລະຕິ? ອຸ້ຍ FC ບ່າວຕຽງ ຕຽມລົດ ຕຽມຄ່າດອງໄວ້ລົດ. ຕຽມໄວ້ຫຼາຍໆເດີ. ຕຽມໄວ້ລະ ເອົາໄວ້ຊື້ເບຍເນາະ. ເອົາໄວ້ຊື້ເບຍ ດອງຢູ່ພີ້ບໍ່ເນັ້ນ ບໍ່ເນັ້ນແນວອື່ນດອກພີ່ນ້ອງເອີຍ ເນັ້ນເບຍຢ່າງດຽວ. ດອງເມືອງລາວເຮົາເນັ້ນແຕ່ເບຍ. ເນັ້ນແຕ່ເບຍກັບຄຳ. ແມ່ເຖົ້າລະຢາກໄດ້ແຕ່ຄຳ. ແມ່ເຖົ້າລະຢາກໄດ້ແຕ່ຄຳເນາະ. ແມ່ນເດ້. ລູກສາວ ແມ່ເຖົ້າລະໄດ້ຄຳເປັນເສັ້ນ ແຕ່ລູກສາວລະໄດ້ຄຳຄັກໆເລີຍແຫຼະ. ໄດ້ຄຳແທ້ໆ. ເອົາ ອັນນີ້ກໍຄືຄວາມລຽບງ່າຍຂອງຄົນລາວພີ່ນ້ອງ ຄວາມລຽບງ່າຍຂອງຄົນໃນຊົນນະບົດແຖວເຮົາ ໃນການມາຂໍລູກຂໍເມຍກໍບໍ່ໄດ້ພິທີລີຕອງອີ່ຫຍັງຫຼາຍເນາະ ກໍເຮັດແບບລຽບງ່າຍ ສະບາຍໆ ເພາະວ່າເພິ່ນເນັ້ນຢາກໄດ້ເຂີຍ ແຕ່ຄຳກໍເອົາເພິ່ນເນາະ. ໄດ້ລູກເຂີຍ ມີລູກເຂີຍ ຢາກໄດ້ລູກເຂີຍ. ຢາກໄດ້ລູກເຂີຍມາໄຖນາບໍ? ໂອ້ ຈັ່ງເຈົ້າເລີຍມາຢູ່ເຮືອນຢູ່ຊານນີ້ແຫຼະ. ໂອ້ ເອົາເຂີຍມາ ເຂົາເຈົ້າບັດຊິເອົາໃຜເມືອຢູ່ເຮືອນ ບັດທາງນີ້ບັດຊິເອົາເຂີຍມາຢູ່ເຮືອນບາດນີ້ ແລ້ວບາດເຮັດນຳໂລບາດນີ້. ເອົາ ໄປໆມາໆເອົາ ໄປໆມາໆເອົາເນາະ ໄກໆໜຶ່ງ. ຍາມເປັນໜ້ານຳມາ. ແມ່ນ. ຜູ້ບໍ່ຢາກໄດ້ເມືອ ຜູ້ບໍ່ຢາກໄດ້ມາ ບໍ່ໄດ້ເມືອແຫຼະ ບໍ່ໄດ້ນອນພີ້ລະ ນອນພີ້ແຫຼະ. ເອົາແຕ່ຖູໄຖດຽວເນາະ ຖູໄຖກັນໄປກັນມາ. ເອົາແຕ່ຖູໄຖດຽວມື້ນີ້. ບໍ່ແມ່ນທຳມະດາເດີພີ່ນ້ອງເອີຍ ເປັນເຂີຍບ້ານທົ່ງນີ້ ປາດໂທ້ ກັນວ່າຈັດ ໄປບໍ່ຍັງສອງອັນ. ຈັດງານຄັກອີ່ຫຼີນີ້ ລະດັບສາມມື້ພຸ້ນແຫຼ້ວເນາະ ຈັ່ງແລ້ວອະ ລະດັບສາມມື້ພຸ້ນເດີ. ມັນເພິ່ນມີງານໃດ ກິນສາມມື້. ສາມມື້ແທ້ແລ້ວ. ສາມມື້ເຕັມ. ກິນມື້ຊືນກໍສຽງເລີກມື້ນີ້ ແຕ່ມື້ຊືນໄປນ້ອງວ່າມາ. ເພື່ອໄອ້ນ້ອງຊິເມືອກໍເຮັດອີກ. ນ້ອງເມືອພັດ ນ້ອງນຳບ້ານພັດກິນຕໍ່ອີກ. ນ້ອງໄກເມືອໄດ້ຊັ້ນ. ໂອ້. ນ້ອງນຳບ້ານພັດກິນຕໍ່ອີກ. ສະຫຼຸບ ເລີກທ່ຽງຄືນ. ເອົາ ເອົາ ເມືອນອນ. ຕຽມໂຕໄວ້ໂລດ ຜູ້ໃດຊິເປັນເຂີຍເດີ ຟັງເດີ ຜູ້ໃດຊິເປັນເຂີຍຫັ້ນ ບໍ່ໄດ້ເມືອງ່າຍດອກ. ເມືອງ່າຍ. ເອົາ ດຽວຈັກໜ້ອຍຈັ່ງເບິ່ງຮີດເບິ່ງຄອງພີ່ນ້ອງ ວ່າເພິ່ນຊິວ່າກັນຈັ່ງໃດ. ການສູ່ຂໍຢູ່ພີ້ ກະເອົາເປັນຕົວແບບໃຫ້ກັບພີ່ກັບນ້ອງໄດ້ເບິ່ງເນາະ ຜູ້ໃດທີ່ຢາກມາຂໍສາວບ້ານທົ່ງ ໂດຍສະເພາະແມ່ນສາວກົງຕາເດີ. ຜູ້ໃດຊິມາຂໍສາວກົງຕານີ້ ເບິ່ງຮີດນີ້ແຫຼະແລ້ວເລີຍນະ. ຮີດຕໍ່ໄປກໍຄືແບບຊີ້ລະ ຄືແບບດຽວກັນນີ້ເລີຍ. ແລ້ວລະບໍ່ ທັງໝູທັງນະ? ຍັງບໍ່ທັນໄດ້ລົງໄປເບິ່ງທັງໝູ. ຂຽງອັນນີ້ໄມ້ຫຍັງ? ບໍ່ ຂຽງໄມ້ແຄນນະ. ເອີ ໂອ້ ໃໝ່ໆເລີຍໄດ໋ນີ້ພີ່ນ້ອງເອີຍ. ຖືວ່າຕຽມໃສ່ງານນີ້ເລີຍກໍບໍ່ຮູ້ແລ້ວນີ້ ແມ່ນບໍ່? ຂຽງນີ້ເມີໆເລີຍໄດ໋ນີ້ໄດ໋. ທາງນີ້ກໍຍັງມີງານໄປຊິ ເຂົາເຈົ້າກໍຍັງຟັກບໍ່ ຟັກລາບນີ້ ຟັກອັນນ່ອງດັງໆຫັ້ນໄດ໋. ເອີ ແບບສຳລັບຄົນບໍ່ມີແຂ້ວນະ. ເອີ ຢາກເວົ້າວ່າສຳລັບຜູ້ເຖົ້າກໍວ່າເຖາະ. ເພາະວ່າມັນເຮັດຫຼາຍຊັ້ນ ລຳນ້ອຍທີ່ຊ່ອຍໃຫ້ ເນາະ ໄດ້ ໄປເຮັດຫຼາຍ ເຮັດຫຼາຍແລ້ວຟັກເອົາເລີຍ. ສ່ວນໃຫຍ່ນະພີ່ນ້ອງ ເວລາທີ່ເຂົາເຈົ້າຈະຕຽມດອງຕຽມຫຍັງນີ້ ຈະສັງເກດເບິ່ງໂລດວ່າ ທາງເຮືອນເຈົ້າສາວນີ້ ເຂົາເຈົ້າຊິໄປຫາພວກຕັດໜ້າໄມ້ແບບຊີ້ແຫຼະ. ສ່ວນໃຫຍ່ນີ້ ໃນເມື່ອກ່ອນນີ້ ເຂົາເຈົ້າຈະເອົາອັນໄມ້ມະຂາມ ເອົາໄມ້ມະຂາມມາເຮັດ ແຕ່ມີເອົາໄມ້ແຄນ. ເອີ ເພາະວ່າໄມ້ມະຂາມມັນຊິ ບັດເວລາເຮົາຊອຍເຮົາຟັກ ມັນຊິບໍ່ເປັນຂີ້ອັນ ຂີ້ຂອງຂຽງມັນຕິດ ຂີ້ຂຽງຫັ້ນນະ ມັນບໍ່ຕິດພີ່ນ້ອງເອີຍ. ແຕ່ວ່າຢູ່ທາງໃນເມືອງເຂົາເຈົ້າອາດຈະບໍ່ໃຊ້ແຫຼະເນາະ ປະເທດທີ່ເຂົາເຈົ້າອັນມີ ບໍ່ມີໄມ້ວ່າຊັ້ນຊະ ເຂົາເຈົ້າກໍຊິໃຊ້ພວກພລາສຕິກພວກອີ່ຫຍັງໄປ ຫຼືວ່າໂຮງບົດ. ແຕ່ເຂົາເຈົ້າບໍ່ກິນລາບຄືເຮົາດອກ ມີແຕ່ຄົນລາວເຮົາແຫຼະກິນລາບ. ບັນຍາກາດສຸດຍອດເລີຍ. ໂອ້ ເດີນລົງມາເລີຍ ປານນີ້. ເອົາ ຜູ້ໃດເບິ່ງເອົາເດີພີ່ນ້ອງ ຜູ້ໃດຢາກມາເປັນເຂີຍທາງນີ້ກະເບິ່ງໃຫ້ເປັນຂໍ້ມູນ ເບິ່ງໃຫ້ເປັນຂໍ້ມູນເພື່ອມາຂໍຈະງ່າຍ ວ່າຄວນເຮັດແບບໃດແດ່ ປັບໂຕແບບໃດ. ຈັກໜ້ອຍມາຂໍແລ້ວວ່າ ໂອ້ຍ ຢູ່ບໍ່ໄດ້ ບໍ່ເອົາໄດ໋ພີ່ນ້ອງເອີຍ. ຕ້ອງເບິ່ງໄປກ່ອນ ຮັບກັນໃຫ້ໄດ້ຈັ່ງຄ່ອຍເອົາ. ພີ້ ລຸງຕາກໍນັ່ງຢູ່ພີ້ ເຢັນໄປພ້ອມ ຈັ່ງລົມກັນງ່າຍ. ມາເບິ່ງທາງນີ້ພີ່ນ້ອງ ອັນນີ້ຄືໝູຮີດ ຫຼືວ່າໝູທີ່ ໝູມາສູ່ຂໍ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເອົາ ທາງນີ້ໝູຂໍ ມາເບິ່ງທີມງານເພິ່ນກຳລັງຄົວ ທີມງານຝ່າຍເຈົ້າສາວເພິ່ນຈັດການເອງເລີຍ. ວ່າແຕ່ເອົາໝູມາຊື່ໆນະ ບໍ່ຕ້ອງຄົວກໍໄດ້ ເອົາມາພີ້ເລີຍ. ຕຽມຮີດຕຽມງານ ຕຽມຮີດຕຽມຄອງພີ່ນ້ອງ ງານສູ່ຂໍສາວກະຢູ່ຝັ່ງລາວເຮົາກະຊິປະມານນີ້. ທາງນີ້ກະໄດ້ຖືຮີດແບບຈົ່ງກົ້ນຈົ່ງຫົວບໍ່? ຈົ່ງ ຈົ່ງຜູ້ດຽວ. ແບບວ່າ ແບບຊົນເຜົ່າໃກ້ຄຽງກັນນະພີ່ນ້ອງ ເປັນຊົນເຜົ່າທີ່ ຄັນຊິວ່າປະຫວັດສາດກະຍ້າຍອົບພະຍົບມາຈາກທາງພາກເໜືອຂອງປະເທດລາວ ທາງແຂວງຊຳເໜືອພຸ້ນລະ ທາງເມືອງຊຳເໜືອ. ນາຮັງນາງຕານກໍມາທາງນັ້ນແມ່ນບໍ່? ແມ່ນລະ. ອົບພະຍົບມາຈາກພາກເໜືອຄືກັນ ກໍເລີຍເຂົາເຈົ້າຊິມີສັບພາສາຊົນເຜົ່າທີ່ເປັນເອກະລັກເນາະ. ບໍ່ຕຽງຊິຈື່ເທົ່າແຕ່ວ່າໝາກເຜັດ ແລ້ວເຂົາເຈົ້າເອີ້ນໝາກເອືອດຫັ້ນແຫຼະ ຈື່ຕົວນັ້ນແຫຼະພີ່ນ້ອງ. ອັນນີ້ກໍເປັນຄົວໝູຮີດ ໝາກເຜັດແລະໝາກເອືອດ ໝາກເຜັດແລະໝາກເອືອດເນາະ. ບັດກິນແລ້ວເຜັດໆແມ່ນບໍ່? ແມ່ນ ອູ້ເຮົາຜູ້ດຽວ. ເອີ ອໍ ລະເອີ້ນອໍ ອໍ ສາມນີ້ເລົ່າໄວ້ ກະຫຼາຍຄຳສັບກະໃກ້ຄຽງກັນເນາະ ຄືກັນນີ້ລະ. ເອົາ ຮີດຄອງເບິ່ງເອົາໄວ້ພີ່ນ້ອງ ຜູ້ໃດຢາກມາເປັນເຂີຍບ້ານທົ່ງ ຜູ້ໃດຢາກເປັນເຂີຍບ້ານທົ່ງກໍຊິປະມານນີ້ແຫຼະ. ຄັນວ່າມີວຽກມີງານນີ້ກໍເຂີຍລ້ວນໆແມ່ນບໍ່? ເຂີຍລ້ວນໆ ສາມັກຄີກັນ ຜູ້ໃດມີລູກສາວຫຼາຍກໍຊິສະບາຍໄປຫຼາຍເຕີບ ຍາມມີວຽກມີງານ ໃຊ້ເຂີຍ ໃຊ້ເຂີຍເຮັດວຽກ. ໄມ້ແຄນບໍ ຂຽງອັນນີ້? ແມ່ນ ໄມ້ແຄນ. ນີ້ເອົາໄວ້ອັນໃຊ້ງານຍາມມີງານໂດຍສະເພາະເລີຍເດ້ນີ້ ຂຽງນີ້. ຜ່ານຈັກດອງລະອັນນີ້ ຂຽງນີ້? ດອງໜຶ່ງແລ້ວ. ດອງ ຜ່ານມາດອງໜຶ່ງແລ້ວໄດ໋ພີ່ນ້ອງເອີຍ ຂຽງນີ້ໄດ໋. ເຄີຍກິນງົວມາດອງໜຶ່ງແລ້ວ. ເອົາ ເປັນຂຽງມົງຄົນເພິ່ນເອີ້ນ ຂຽງມົງຄົນແທ້ໆລະນີ້. ຂຽງນີ້ໃຊ້ໄວ້ກິນດອງຢ່າງດຽວ. ນີ້ຄືບ້ານທົ່ງ ບ້ານທົ່ງນີ້ກະເປັນບ້ານຊົນເຜົ່າ ຊົນເຜົ່າແອະ ຊົນເຜົ່າຊຳປະມານນີ້ແຫຼະ. ກະຊິປະປົນກັນໄປເນາະ. ຫຼັກໆແລ້ວເຂົາເຈົ້າຈະຍົກຍ້າຍມາຈາກທາງພາກເໜືອຂອງປະເທດລາວໃນສະໄໝແຕ່ກີ້ພຸ້ນ ມາຕັ້ງຖິ່ນຖານພູມລຳເນົາຢູ່ນີ້ເນາະ. ກໍຖືວ່າເປັນໝູ່ບ້ານທີ່ມີຄວາມສະຫງົບຢູ່ ໃຊ້ຊີວິດຢູ່ແບບລຽບງ່າຍ ແລະກະມີການພັດທະນາຕົວເອງດີແຮງ ດີຫຼາຍເລີຍພີ່ນ້ອງ. ເຮົາສັງເກດເບິ່ງບ້ານເຮືອນຂອງເພິ່ນ ກະເພິ່ນກະຊິພັດທະນາຕົວເອງຫຼາຍ ຫຼາຍອີ່ຫຼີ. ໄດ້ເວລາຍົກຍ້າຍ ໂຍກຍ້າຍ ເອົາໄປເຮັດວຽກໄດ້ບາດນີ້ ບໍ່ແມ່ນເອົາມານອນຫຼິ້ນແລ້ວໄດ້ບາດນີ້. ໄດ້ເວລາ ເບິດເວລານອນລະ. ຕ້ອງໄດ້ເຂົ້າເດ້. ມາແລ້ວ ເທື່ອດັງເພິ່ນໃຫ້ໄປອັນນ່າ ຣີວິວສິນຄ້າ. ໄດ້ໄປຣີວິວສິນຄ້ານີ້ ຍ້າຍອອກໄປ. ອູ່ແບບເດີມໆ ເພິ່ນເອົາໄວ້ໃຫ້ລູກຫຼານເພິ່ນນອນເນາະ ເພິ່ນກໍໄກວ. ເພິ່ນຖັກເພິ່ນສານນີ້ແຫຼະ ເພິ່ນໃຊ້ໄມ້ ອູ່ນີ້ ໃຊ້ໄມ້ໄຜ່ມາເຮັດເນາະ. ໄດ້ບັນຍາກາດແບບເດີມໆແຮງ. ແມ່ນອັນເລີອີກອັນນີ້ ນ້ຳໂພນ ນ້ຳໂພນ. ໂອ້ ສະແດງວ່າລົງທຶນຂ້າງົວໂຕໜຶ່ງເພື່ອເອົາຕາໂພນລະຍະແມ່ນບໍ່? ຊີ້ນລະບໍ່ເອົາ. ເພື່ອງານນີ້ຊີ້ນມີແລ້ວ ຍັງຂາດແຕ່ເພຍກັບໂພນ ເພິ່ນກໍເລີຍຈັດ ເວົ້າຫຍອກເພິ່ນຊື່ໆດອກພີ່ນ້ອງເອີຍ. ກະເອົາ ນີ້ກໍຄືການກະກຽມການເດີນທາງມາຮອດເຮືອນເຈົ້າສາວຢູ່ນີ້ເນາະ ກະຄືວ່າການມາສູ່ຂໍກະຍັງບໍ່ທັນໄດ້ເລີ່ມດອກພີ່ນ້ອງ ກະຫາກະເດີນທາງ ເພິ່ນກະຕ້ອນຮັບຂັບສູ້ດີເນາະ. ຄືເວລາທີ່ເຮົາໄປຂໍລູກຂໍເມຍອີ່ຫຍັງກໍແລ້ວແຕ່ ຖ້າວ່າທັງສອງກ້ຳສອງຝ່າຍລົມກັນຖືກຕ້ອງປອງດອງແລ້ວ ກະທຸກສິ່ງທຸກຢ່າງມັນກະຊິງ່າຍຂຶ້ນ ງ່າຍຂຶ້ນຫຼາຍເລີຍເນາະ ຄືແບບຊີ້ລະ. ເພາະວ່າຄົນເຮົາມັນກະຮູ້ຈັກກັນມາດົນແລ້ວເນາະ ທັງພໍ່ແມ່ຝ່າຍຍິງກະຢາກໄດ້ຝ່າຍຊາຍ ທັງພໍ່ແມ່ຝ່າຍຊາຍກະຕ້ອງການລູກສະໃພ້ຢູ່ແລ້ວເນາະ ກະຕົກລົງຖືກຕ້ອງປອງດອງກັນແລ້ວ ມັນກະບໍ່ມີບັນຫາເນາະ ການສູ່ຂໍກະຊິລຽບງ່າຍ ກະບໍ່ໄດ້ຍາກເນາະ. ເອົາ ດຽວ EP ນີ້ບ່າວຕຽງຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ ເອົາໄວ້ຕິດຕາມ EP ໜ້າ ມາເບິ່ງເລື່ອງຮີດຄອງປະເພນີການສູ່ຂໍ ຊິງ່າຍຫຼືຍາກສ່ຳໃດ ລໍຕິດຕາມເບິ່ງໃນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີ ສະບາຍດີ.